ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ເຫັນຄອມເມັນມາບອກວ່າ ເປີດບ້ານ KNP ໃຫ້ເບິ່ງແດ່. ເອົ້າ ມື້ນີ້ກໍຊິເປີດເນາະທຸກຄົນ ເປີດບ້ານ ອັນນີ້ເປັນບ້ານອ້າຍກົບເນາະ. ກົບຫັ້ນເປັນຄົນກາງເດ້ທຸກຄົນ ມີສາມຊາຍເນາະ ພໍ່ແມ່ກົບເປັນລູກກາງ. ອັນນີ້ອ້າຍກົກ ອ້າຍກົກກໍຈະໃຫຍ່ລຸ້ນດຽວອ້າຍໂຊແຫຼະ. ອັນນີ້ບ້ານລາວເນາະ ອັນນີ້ບ້ານລາວ. ແລ້ວກໍມີສ້າງຄອບຄົວ ແລ້ວມີລູກສອງຄົນ ຄົນທີໜຶ່ງກໍແມ່ນຫຼານຜູ້ຍິງ ຄົນທີສອງກໍຫຼານຜູ້ຊາຍ. ຫຼານຜູ້ຊາຍກໍໄລ່ເລ່ຍກັບຟິວແຫຼະ. ນີ້ເປັນບ້ານລາວ ນີ້ບ້ານອ້າຍກົກເນາະ. ກະບໍ່ອີ່ຫຼີກະບໍ່ໄດ້ຖ່າຍເນາະທຸກຄົນ. ແລ້ວກະມື້ນີ້ຖືວ່າເປັນຄລິບພິເສດຕາມໃຈ FC ຄອມເມັນມາ. ອັນນີ້ເປັນດິນທີ່ວ່າພໍ່ແມ່ປັນມູນໃຫ້ເນາະ ເປັນຕອນນີ້ ອ້າຍກົກກະແປງໃສ່ດິນໂຕນີ້ ໃຊ່ໄໝ ຂອງກົບໂຕນີ້. ໃນຜູ້ໃດຕິດຕາມກົບໃນຕອນນັ້ນ ກໍຄືວ່າກົບວ່າຊິແປງເຮືອນ ໃນກ່ອນຊິໄປທ່ຽວເນາະທຸກຄົນ ກໍຊິຄ່ອຍໆແປງ ແຕ່ເຮົາກໍເລືອກເຮັດຕາມຄວາມຝັນເຮົາ ກໍຄືໄປທ່ຽວກ່ອນ ໄປທ່ຽວແລ້ວກໍເລີຍຍັງບໍ່ມີເຮືອນເນາະທຸກຄົນ. ແຕ່ເຮົາຢູ່ກັບຄອບຄົວ ກັບພໍ່ແມ່ ພໍ່ແມ່ຢູ່ນີ້ກໍມີຈັກຫ້ອງວະ ຫ້ອງລຸ່ມ ຫ້ອງລຸ່ມກົບນອນເນາະ ຊັ້ນລຸ່ມ ຊັ້ນສອງນີ້ແມ່ນພໍ່ ແລ້ວກະນ້ອງຊາຍ ນ້ອງຊາຍຫຼ້າເດ້ ກໍເປັນລູກກາງ ນ້ອງຊາຍຫຼ້າກໍແຕ່ງງານໄປແລ້ວ ລູກໜຶ່ງ ໄດ້ຫຼານຜູ້ຍິງເນາະ ກໍປະມານປີໜຶ່ງ ຫຼານສາວປີໜຶ່ງ ກົບໂສດຄົນດຽວ ລູກກາງ. ເຮົາກະຢູ່ກັບພໍ່ແມ່ ຢູ່ກັບຄອບຄົວເນາະ ນີ້ກະອາໄສ ອາໄສຍັງຢູ່ກັບເພິ່ນ. ແລ້ວກະຈະມີສະຕູ ສະຕູກະຈະຢູ່ລຸ່ມນີ້ ສະຕູກົບຢູ່ນີ້ ໂຕນີ້ ສະຕູ KNP ຢູ່ນີ້. ນີ້ກະເປັນບ່ອນຈອດລົດເນາະ ກະຈະມີລົດ ລົດພໍ່ໝົດນະນີ້ນະ ບໍ່ແມ່ນລົດກົບຈັກຄັນ. ດິນອັນນີ້ເທແລ້ວເດ້ນີ້ ກໍຈະມີປູກເດ້ ຂີ້ຊາຍອັນນີ້ຊື້ມາເທເນາະ ພໍ່ເພິ່ນກໍເທ ເພິ່ນມັນຮົກເດ້ ແຕ່ກ່ອນມັນກະເປັນເດີ່ນ ເດີ່ນຫຍ້າເນາະທຸກຄົນ ກໍເທເບິດເລີຍ ໃຫ້ມັນໂລ່ງຕໍ່ກັນ. ຄວາມໝາຍພໍ່ແມ່ຢາກໃຫ້ລູກຊາຍສາມຄົນຢູ່ນຳກັນ ຢູ່ນີ້ບໍ່ໄປໃສ. ດິນຕອນແລກຈະມີແຕ່ໄຄເຮືອນເນາະທຸກຄົນ ແລ້ວພໍເພິ່ນຫາເງິນໄດ້ ເພິ່ນກໍຊື້ໜຶ່ງຕອນ ຊື້ໄປຈັ່ງຊີ້ ກໍເປັນສາມຕອນຢູ່ ບ່ອນຈອດລົດຕອນໜຶ່ງ ບ່ອນນີ້ຕອນໜຶ່ງ ອັນນີ້ຕອນໜຶ່ງ. ຊື້ດິນແລ້ວເຮົາກໍປູກອັນນີ້ໃໝ່ ຕົ້ນໝາກພ້າວ ຕົ້ນແມ່ດອກເນາະ ແມ່ມັກປູກ. ມີໝາກມອນຢູ່ນີ້ເນາະ ຟິວນົກມັກເດ້ນີ້ ມອນສົດໆ. ອັນນີ້ກໍແມ່ກໍກິນ ຫຼານກໍກິນ. ສະຫຼຸບກໍກົບມີຫຼານສາມຄົນເນາະ ລູກອ້າຍສອງຄົນ ຍິງຊາຍ ແລະ ລູກນ້ອງຊາຍຫຼ້າກະຜູ້ຍິງ. ບໍ່ອີ່ຫຼີ ບໍ່ໄດ້ເປີດບ້ານເລີຍ. ນີ້ ກໍປະມານນີ້ເນາະ. ອັນທີ່ເປັນຂອງເຮົາກໍມີແຕ່ລົດຈັກເນາະທຸກຄົນ ເຫັນຂີ່ລົດໃຫຍ່ ລົດຄອບຄົວ ລົດພໍ່ແມ່. ເດ້ ອັນນັ້ນຫຼານຊາຍຄົນໜຶ່ງ ມັນຈອດລົດຈັກກັນຢູ່ໃນພຸ້ນເນາະ. ລົດອັນນີ້ກໍຈອດນອກ ອັນນີ້ສະຕູ KNP ຢູ່ນີ້ເນາະ ມັນກໍຈະເກັບເຄື່ອງຮົກ ເປີດແອ. ຮະ ມານີ້ ມານີ້. ອັນນີ້ລູກຫຼານ ຫຼານກົບເນາະ ລູກອ້າຍ. ອັນນີ້ ອັນນີ້ ມາວິນ. ອັນນີ້ກໍຍ່າງເກັ່ງລະ. ມາ ອັນນີ້ໄປ ມາ ຈັສມິນ ຈັສມິນເປັນເອື້ອຍເນາະ ເຮົາເອົາຫຼານເຮົາກໍພໍລະ. ນີ້ ຄລິບຕອນນັ້ນຜູ້ໃດມາຖ່າຍຄົນແລກ ໜ້າຈະແມ່ນບິກໃຫຍ່ເນາະ. ນີ້ຈະເປັນປ່າເນາະ ນີ້ເຮົາກໍມີປ່າ ມີປ່າ. ອັນນີ້ກໍຈອດລົດອີກ ອີກ. ເປັນຜັກຈັ່ງຊີ້. ແມ່ກໍຈະປູກຜັກບົ່ວ ຫອມຫຍັງ ຜັກຕ່າງໆ ຢູ່ນີ້ ສວນເນາະ. ຊ່ວງນີ້ມັນລະດູ ເລີ່ມມັນເຂົ້າລະດູຝົນແລ້ວເດ້ ເຮົາກະ ຈັກໜ້ອຍເພິ່ນກໍປູກຢູ່ແລ້ວນີ້ ຫອມບົ່ວ ຫອມ ຜັກຕ່າງໆ ເຂືອ ເຜັດ ຜັກບົ້ງ ເປັນສວນຝັ່ງນີ້ ກໍໝາກມ່ວງເນາະ ມ່ວງ ນີ້ກໍເປັນໝ່ອງຕາກເຄື່ອງເນາະ ປະມານນີ້ແຫຼະທຸກຄົນເດ້. ຫ້ອງກົບຢູ່ລຸ່ມເນາະ ນອນລຸ່ມເດ້ ບໍ່ອີ່ຫຼີກໍບໍ່ໄດ້ນອນບ້ານເນາະ ເນາະ ແມ່ນບໍ່? ຊື່ຫຍັງ? ຊື່ຫຍັງ? ສະບາຍດີໄປ ສະບາຍດີ. ຫຼານກໍຈົນບໍ່ຈື່ໜ້າເນາະທຸກຄົນ ບໍ່ໄດ້ສູ່ຢູ່ບ້ານ. ໄປ ຍ່າງໄປ ໂອ້ ໄປເບິ່ງ ຊອກເບິ່ງໂຕໄປ. ກໍຈະມີ ອັນນີ້ຈັກໝາກຫຍັງເນາະ ແມ່ປູກອັນ ຈັກແມ່ນຫຍັງ ແຕ່ເຫັນລາວເອົາໄປຕົ້ມເຮັດນ້ຳອັນ ນ້ຳກິນທຸກຄົນ ແຊບ ມັນສົ້ມ. ອັນນີ້ຫຼົງຊິເອີ້ນຟິວ ລຶ້ງຢູ່ກັບຟິວ. ອັນນີ້ກໍປີກວ່າເນາະ ປີຈັກເດືອນບໍ ຢ່າໄປອັນນັ້ນຫຼາຍນີ້ ຜັກອີເລີດ. ກໍອັນນີ້ ໃນຕົ້ນໝາກມີ້ໄດ໋ນີ້ ໄດ້ກິນຫຼາຍໄດ໋ນີ້ ໄດ້ກິນຕະຫຼອດເນາະ. ຕົ້ນກ້ວຍທຸກຄົນ ຕອງເດ້. ນີ້ກໍໝາກຫຍັງວະ ອັນນີ້ກໍບໍ່ຮູ້ເນາະ. ສ່ວນຫຼາຍເປັນແມ່ ມານີ້ ມານີ້ ສ່ວນຫຼາຍກໍແມ່ແຫຼະ. ຕົ້ນອັນພວກນີ້ຊື້ດິນແລ້ວກໍເອົາມາປູກເດ້ ເອົາມາແຕ່ໄທເນາະ. ອັນນີ້ໜ້າຈະເປັນໝາກໃບຂີ້ຫູດບໍ່ ຫຼືວ່າໝາກນາວ ໝາກນາວເນາະ ໝາກນາວ. ຜັກນາງເລີດ ອີເລີດ ຕົ້ນກ້ວຍ. ໄປ ມານີ້. ຕອນແລກຫັ້ນນະ ຄັນວ່າຊິແປງເຮືອນຫັ້ນ ກໍຄິດຢູ່ວ່າຊິແປງຢູ່ນີ້ບໍ່ ຫຼືວ່າຢູ່ໝ່ອງນັ້ນ ຕອນທີ່ວ່າເຮັດຄອມເມັນມາຖາມທຸກຄົນປີກາຍນະທຸກຄົນ. ແລ້ວກະສຸດທ້າຍແລ້ວກໍເລືອກເອົາເງິນທີ່ຈະເລີ່ມແປງເຮືອນໄປທ່ຽວເນາະ ໄປເຮັດຕາມຄວາມຝັນກ່ອນ. ອີກຢ່າງເຮົາກໍຢູ່ກັບຄອບຄົວໄດ້ຢູ່ເດ້ ກໍມີບ່ອນຢູ່ ແຕ່ໃນໃຈກໍຢາກແປງເຮືອນຫັ້ນແຫຼະ ຄັນເພງດັງ ມັນກໍຈຶ່ງງ່າຍໝູ່ຄູ່ມາຢາມຊີ້ນະ. ຄືແບບ ຄືເຮົາໄປໃຕ້ ເຮົາກໍໄປນອນບ້ານບິກໃຫຍ່ ນອນບ້ານໄອໂສ ຄັນເຂົາເຈົ້າຂຶ້ນມາ ເຮົາກໍຢາກຮັບແຂກຕອບແທນຫັ້ນນະ. ແຕ່ເຮົາພັດຢູ່ຫຼາຍຄົນກັບຄອບຄົວທຸກຄົນ ກໍເລີຍຍາກເນາະ. ມານີ້ ໝາກມ່ວງອັນນີ້ເດີ ຕົ້ນຕ່ຳໆ ເລີຍ ມ່ວງສາມລະດູເນາະທຸກຄົນ. ກິນຄາຕົ້ນເລີຍໄດ້ນີ້. ຮະ ເອີຍ ເຫັນບໍ່ ໝາກມ່ວງ ເຫັນບໍ່? ໂອ້ ຕຸ້ຍຂຶ້ນ. ເຮັດຫຍັງ? ກຳລັງວ່າຊິໄປແລ່ນເນາະ ມາຖ່າຍຄລິບ. ອັນນີ້ຜັກນອກ ແມ່ປູກນະ ຜັກນອກ. ອັນນີ້ຜັກບົ່ວບໍ? ເຮັດສົ້ມຜັກເດີເນາະ. ຜັກອັນນີ້ ຜັກ. ຕອນແລງພໍ່ແມ່ກໍເອົາຫຼານ ອັນນີ້ພໍເນາະ. ດຽວເອົາໄວ້ຄລິບໜ້າຊະເນາະ ຄອບຄົວຈັ່ງຊິແນະນຳ. ໄປ ອັນນີ້ come on. ນີ້ແຫຼະທຸກຄົນ ບ້ານສອງຊັ້ນນີ້ເນາະ ບໍ່ແມ່ນບ້ານກົບເດີ ບ້ານພໍ່ແມ່ເນາະ. ຄືເປົ້າໝາຍແຕ່ລະຄົນກໍຕ່າງກັນເນາະທຸກຄົນ. ບາງຄົນກະມີເງິນກ້ອນໜຶ່ງແປງເຮືອນ ຫຼືວ່າຊື້ລົດຊີ້ນະ ແຕ່ກົບພັດເລືອກຈະໄປໃຊ້ຊີວິດ ໄປເປີດໂລກ ໄປ ໃຊ້ຊີວິດກ່ອນ. ເຮົາກໍເລີຍມີແຕ່ຄວາມຊົງຈຳໄປທ່ຽວ ຍັງບໍ່ມີອີ່ຫຍັງແບບຄືໝູ່ຫັ້ນນະ ຄືຢຸດຄືອີ່ຫຍັງກະຢຸດປິກໃຫຍ່ກະເກັ່ງເດ້ ເຂົາເຈົ້າເກັ່ງເນາະ ເຂົາເຈົ້າຫາເງິນ ແລ້ວກະແປງເຮືອນແປງ ເຮົາກະເນັ້ນໄປທ່ຽວໄປໃຊ້ຊີວິດກ່ອນ ນີ້ລະ ປະມານນີ້ລະທຸກຄົນ. ເຮັດຫຍັງ? ແມ່ງກະເປືອເລກອອກມາຈາກຕົ້ນໝາກຫຸ່ງເນາະ ແຕ່ມັນບໍ່ເປັນຈັກເທື່ອ ສ່ວນຫຼາຍກະຈະຊື້ມາແຫຼະທຸກຄົນ. ໄປ ຢູ່ພຸ້ນກະມີສວນອີກເນາະ ຢູ່ທາງຂ້າງ. ອະນາຄົດກະຫວັງວ່າຊິໄດ້ມີເຮືອນເປັນຂອງຕົວເອງ ແຕ່ຕອນນີ້ກະຢູ່ນຳໝູ່ກັນເນາະ ສ້າງຜົນງານ ເຮັດເພງໃໝ່ອອກໄປ ໃຫ້ມັນດັງເດີ ມັນດັງປັງ ໄປພີ້ ພີ້. ຈະມີຕົ້ນອັນນີ້ ເອົາໄວ້ບູຊາເດ້ ດອກໄມ້ເນາະທຸກຄົນ ຈະເປັນພວກຜັກແຫຼະ ກະພອກກະເພົາອີກ. ອັນນີ້ແມ່ນຫຍັງ? ບົວລະພາ ກະເພົາ ຫຼືວ່າບົວລະພາ ຫຼືວ່າຜັກອີ່ຕູ່ຫວາເນາະ. ແຕ່ລະປີນີ້ ຊ່ວງແມ່ເຮັດສວນງາມເດ້ນີ້ ງາມໆ. ມານີ້ ຫຼານກັນແລ່ນນຳ ບໍ່ເຈີດົນ. ອັນນີ້ມັນຕົ້ນ ງາມບໍ່? ນັ່ງໄວ້ ມາ ລູກອ້າຍເນາະ. ກໍປະມານນີ້ແຫຼະທຸກຄົນ ຣີວິວນອກບ້ານໃຫ້ເບິ່ງເນາະ. ໃນບ້ານມັນກະມີຫຼານແດ່ ມັນກະມີເຄື່ອງ ມັນຈະເຄື່ອງຫຼານ ມັນຈະຫຍຸ້ງເນາະ. ອັນນັ້ນກະຫຼານສາວ ລູກນ້ອງຊາຍ ຈິ ໂມຈິ. ເອົ້າ ເຈີກັນຄລິບໜ້າທຸກຄົນ ຕາມຈັດໃຫ້ຕາມຄຳຂໍເນາະ. ບອກວ່າໃຫ້ຖ່າຍຣີວິວບ້ານຕົວເອງ ແຕ່ອັນນີ້ຣີວິວບ້ານແມ່ກ່ອນເນາະ ກັບບ້ານອ້າຍກ່ອນ. ບ້ານເຮົາ ເຮົາກະຈຶ່ງເວົ້າເລື່ອງອະນາຄົດເນາະ. ຊ່ວງນີ້ກະເຮັດຄລິບຍາກແດ່ເດ້ທຸກຄົນ ຄລິບກະ ຢູທູບຫັກໄປ 30% ຈາກທີ່ໄດ້ 100 ຕອນ ກໍຈະຫັກໄປ 30% 30 ປາຍພຸ້ນເດ້. ກະຍາກເນາະ ຍາກ ເພຈເຟສບຸກກົບກໍຍັງບໍ່ໄດ້ອີກ ຍັງແປງບໍ່ໄດ້ ກະຫຍຸ້ງຍາກ. ກໍມີແຕ່ຝາກທຸກຄົນຄອມເມັນຄອນເທັນມາເນາະ ແລ້ວກົບກໍຊິເຮັດຕາມ. ແລ້ວກະຊິເນັ້ນເພຈຫັ້ນແຫຼະທຸກຄົນ ເພຈຄືບິກໃຫຍ່ມັນກະໂອເຄ ແບບບໍ່ໄດ້ຫັກຫຼາຍ ແລ້ວຄລິບມັນກະສັ້ນ ມັນກະງ່າຍ ຄອນເທັນມັນກະໂອເຄ ງ່າຍ. ໄປ ໄປຫາຈິໄປ ຄ່ອຍໆໄປເດີ ບໍ່ຢາກໄປ. ເອົາ ຝາກທຸກຄົນຕິດຕາມເພງໃໝ່ເນາະ ໃຫ້ເພງມັນດັງແດ່. ເພງກະມືໜຶ່ງ ຕອນນີ້ໜ້າຈະ 18,000 ໃນ 24 ຊົ່ວໂມງທຸກຄົນ ຖືວ່າຫຼາຍ. ຂອບໃຈທຸກຄົນທີ່ເຂົ້າໄປຟັງເນາະ ຜູ້ໃດຍັງບໍ່ໄດ້ຟັງກໍເຂົ້າໄປຟັງນຳ ຫຼືວ່າຜູ້ໃດຟັງແລ້ວກໍເຂົ້າໄປຟັງອີກທຸກຄົນ. ບາຍບາຍ ເຈີກັນຄລິບໜ້າ ບາຍບາຍ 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 ບາຍບາຍນີ້ ໂອເຄ ບາຍບາຍ ເຈີກັນຄລິບໜ້າເນາະທຸກຄົນ ບາຍບາຍ.